ໃສ່ຜ້າພັນກໍບໍ່ກ້າໃສ່ພີ່ນ້ອງ ຢ້ານເຂົ້າໄປທາງໃນແລ້ວມີເຫຼັກຕະປູ ກໍເລີຍໄດ້ໃສ່ຂວານ. ຕົ້ມປາ ປາສອງໂຕ ຕົ້ມໄວ້ກິນເພນ ຫຼື ກິນແລງ? ຕົ້ມກິນແລງໄດ ໂອ້ ເຮັດກິນແລງແລ້ວ. ໂດຍ ສະຫວັດດີ ແລະ ສະບາຍດີເດີພີ່ນ້ອງເດີ ມື້ນີ້ກໍມາຢູ່ທີ່ກະຕ໊ອບພໍ່ເຖົ້າໂຄນພີ່ນ້ອງເອີຍ ນີ້ບ່ອນລາວນອນຢູ່ຄູ່ມື້ນີ້ແຫຼະເນາະ ຂ້າງທາງນີ້ ຢູ່ທີ່ເຕົາຖ່ານຄືເກົ່າພີ່ນ້ອງເອີຍ ມື້ນີ້ ແລ້ວພໍດີມື້ນີ້ພໍ່ເຖົ້າໂຄນເພິ່ນກຳລັງຊິເລີ່ມທີ່ຫາໄມ້ໄປໃສ່ປາກເຕົາຖ່ານພີ່ນ້ອງເອີຍ ຕອນນີ້ກໍກຳລັງພັນຢູ່ ເພາະວ່າຄັນບໍ່ໃສ່ໄມ້ແລ້ວມັນຊິບໍ່ໄໝ້ເນາະ ໄມ້ໂຕດົນແລ້ວນະ ທີ່ເຮົາສາມາດຈູດແລ້ວມັນຕິດນະ ເພາະວ່າກະຫາກກໍຍັງໄໝ້ແບບຍັງໝາດຢູ່ນະ ຍັງຊຸ່ມຍັງປຽກຢູ່ ແລ້ວມັນບໍ່ລຸກ ບາດນີ້ລາວກໍເລີຍທັນໄດ້ເຜົາ ຖ້າເອົາໄມ້ໂຕນີ້ເຂົ້າກ່ອນວ່າ ແຕ່ລະມື້ກໍບໍ່ມີເວລາເຜົາ ລາວກໍໄດ້ຄາເຮັດວຽກນຳ ເຮັດຕູບນຳຢູ່ທາງພຸ້ນເນາະ ມື້ນີ້ກໍມີເວລາແດ່ ກໍເລີຍໄດ້ມາເຮັດ ຕຽມຊິເຜົາຖ່ານ ກ້ອງກໍສຽກສັ່ນໆນະພີ່ນ້ອງ ເພາະວ່າໄມ້ຕັ້ງກ້ອງແບັດມັນເບິດເນາະ ກໍເລີຍໄດ້ຈັບເອົາເລີຍ ໄປເບິ່ງນຳກັນພີ່ນ້ອງບາດນີ້ ທາງພໍ່ເຖົ້າເພິ່ນກຳລັງຕັດນະ ເອົາຂວານຕັດພື້ນກໍໄດ້ ປາດ ຈຳ ຄືລົມແທ້ເນາະພໍ່ເຖົ້າພຸ້ນ ລົມອີ່ຫຼີວ່າມື້ນີ້ ພັດຫຼັງຄາ ໂອ້ ຊິ ໂດຍ ຊິເອົາພື້ນໂຕມັນດົນແລ້ວໄປໃສ່ຈັກໄມ້ ໂດຍ ບໍ່ໃສ່ໄມ້ນີ້ມັນບໍ່ໄໝ້ ໄໝ້ ໂດຍ ແມ່ນຫັ້ນແຫຼະ ໂຕນັ້ນພັດໄມ້ຍັງເປັນຢູ່ ມັນບໍ່ໄໝ້ ເອົາໂຕນີ້ແຫຼະໃສ່ ໂຕນີ້ໃສ່ ປູນພື້ນກໍໄດ້ ໄມ້ໄດ້ ອັນນີ້ຊິເປັນໄມ້ເສົາເກົ່າພີ່ນ້ອງເອີຍ ເສົາເກົ່າ ເສົາເກົ່າແລ້ວມັນດອກແລ້ວ ພໍ່ເຖົ້າກໍເລີຍເອົາມາເຮັດເປັນພື້ນເລີຍຊະ. ມັນໂຊເອົານະ ມັນໄມ້ຕົວນັ້ນນະ ໄດ້ລະ ເອົາມາເຮັດໄມ້ອ້ອຍ ເອົາມາເຮັດໄມ້ອ້ອຍເນາະ ເອີ ໄມ້ອ້ອຍມັນ ຫຼາຍຫຼັກເຕີບເດ້ ມັນເອົາມາເຮັດໄມ້ອ້ອຍໄຜ່ຊະ ດອກເລີຍ. ແນວພັນຜູ້ເຖົ້າຂວານໄດ໋ ໃສ່ຂວານ ມັນຖືກເຫຼັກຕະປູ ມັນມີເຫຼັກຕະປູຢູ່ໃນໄມ້ພີ່ນ້ອງເອີຍ. ເຫຼືອແຕ່ເອົາພື້ນໂຕນີ້ໄປໃສ່ແລ້ວກໍຖົມເນາະພໍ່ເຖົ້າ. ເອີ ເອົາພື້ນໂຕນີ້ໃສ່ແລ້ວກໍຖົມແລ້ວ ມັນບໍ່ທັນມີບ່ອນຈູດ ເພາະວ່າທາງນີ້ກໍທັນໄດ້ເຕັມແດ່ ກັບພື້ນໂຕບ່ອນແຕ່ດົນແລ້ວກໍບໍ່ມີ ມີແຕ່ພື້ນຍັງໝາດຢູ່ ມັນຈູດບໍ່ໄໝ້. ທາງນັ້ນກໍເຕົາເອື້ອຍນ້ອຍພີ່ນ້ອງເອີຍ ກຳລັງກອງ ທາງນີ້ກໍໄດ້ ທາງນີ້ກໍກຳລັງເລີ່ມລຽນ. ລາວເອົາໄມ້ໃຫຍ່ຂຶ້ນເທິງ ອາດຈະໃຫ້ຫຼານເພິ່ນຍໍຂຶ້ນຊ່ອຍບໍ່ຈັກ ນີ້ດົນບັກໃຫຍ່ໄດ໋ ຈະເອົາຂຶ້ນໄດ້. ລາວກໍຫາຂວັດຢາກັນ ໂຕໄມ້ຂຶ້ນຕໍ່ ຕຽມເຜົາຕໍ່. ຂອງພໍ່ເຖົ້າລາວສັກຄັກແທ້ໃດ໋ພຸ້ນ. ລຽນຄັກອີ່ຫຼີ ກອງຈຽບຄັກອີ່ຫຼີ ຊັ້ນລະບໍ່ໄໝ້ພີ່ນ້ອງເອີຍ ຄັນບໍ່ເຮັດຄັກກໍໄດ້ ຫຼຸບ ແລ້ວກໍເສຍເວລາຜູ້ເຈົ້າແດ່. ດົ້ນລະສາມທ່ອນ ແບ່ງເຄິ່ງເລີຍ. ຍາວພັດເຫຼືອບ່ອນຊິໃສ່ເນາະ. ມີແຕ່ເຫຼັກຕະປູເນາະ. ມັນເປັນເສົາເກົ່າພີ່ນ້ອງ ມັນກໍເລີຍມີແຕ່ເຫຼັກ. ຂວານກໍຖືກເຫຼັກຕະປູຫຼາຍເທື່ອແລ້ວ. ເຫຼັກຕະປູຝັງຢູ່ໃນ. ລະວັງຖືກຕະປູເດີພໍ່ເຖົ້າເອີຍ. ຫຍາບ ມັນກະເດົາມັນຫຍາບ. ມັນດິບ. ໄດ້ຖອນຕະຫຼອດ ພວກເຫຼັກຕະປູກໍໄດ້. ຊິລົມໆແດ່ພີ່ນ້ອງເອີຍ ຊິບໍ່ຢາກໄດ້ຍິນສຽງປານໃດ ຊິວ່າດັງໆ ເອົາ ມັນລົມ ມັນຄວງມັນລະ ມັນໂກນ. ໄມ້ມັນເປັນໄມ້ແບບປະເພດເນື້ອບໍ່ແຂງປານໃດເດ້ ແລະເວລາດົນຜ່ານໄປແລ້ວ ຂ້າງໃນກໍເປັນມອດເບິດ. ກະເດົາບໍ່ນີ້ນະ? ກະເດົາຊ້າງ. ວ່າເປັນໄມ້ເນື້ອອ່ອນຢູ່ ບັດເຮັດຕູບພັດໄດ້ດົນຢູ່ເດ້. ທາງນັ້ນກໍໄດ້ຍິນແຕ່ສຽງພີ່ນ້ອງເອີຍ ເພິ່ນພາກັນສານເປທາງນັ້ນ ພຸ້ນ ຕົບມືນ້ອງສະໜັ່ນ ພາກັນສານເປ. ຈັກເພິ່ນໄດ້ເຊືອກມາແຕ່ໃສ ພາກັນມາສານ. ຊິເປັນເສດຜ້າເກົ່າຈັກວ່າ ເສດຜ້າເຂົາເຈົ້າຫຍິບ ເຮືອນເພິ່ນຕັດຫຍິບນະມາ. ມັດແກ່ນກໍແກ່ນຢູ່ໄດ໋. ເຮົາໄປແຫ້ງແຂງເນາະ. ແມ່ນ. ຕັດດິບກໍບໍ່ໄດ້ ບໍ່ແຂງ. ເຈາະເຫຼັກກະບໍ່ຈະເຂົ້າແລ້ວກັນເນາະ. ມັນຫ້າວແລ້ວ ໄມ້ຫ້າວແລ້ວ. ແຈບຄັກອີ່ຫຼີພໍ່ເຖົ້າເຮັດ. ຈັກລົດພໍ່ເຖົ້ານີ້ນະ? ຫົກລົດ. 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 ມາຕະ ຫົກລົດ. ເຮົາກອງແຈບໆ ກໍຊິບໍ່ຫຼາຍປານໃດ ມັນແຈບ ມັນກະໄດ້ຖ່ານຫຼາຍ. ຖ້າເຮົາກອງລວມໆ ກັນມັນບໍ່ໄໝ້ ບໍ່ໄດ້ຖ່ານຊ້ຳ. ດົ້ນໃຫຍ່ຢູ່ຫວ່າງກາງ. ແບັດເພິ່ນບໍ່ນີ້ ຈະເປັນໄຟ ເປັນສາກໄຟ ຫຼືແສງອາທິດ ໂຊລາເຊວ ມີຄູ່ໄມ້. ໃສ່ໄມ້ແນບໄມ້ຂັດຄັກແນ່ຂອງພໍ່ເຖົ້າ ໄມ້ຄ້ຳໄວ້ ເອົາເຮັດຄັກ ຈັ່ງໄໝ້ເບິດ. ເຜົາເທື່ອໜຶ່ງກໍບໍ່ເສຍເວລາ. ສາມທ່ອນຍາວພຸ້ນບໍ? ຍາວພຸ້ນ ໃສ່ສາມທ່ອນແຫຼະ. ສາມທ່ອນແລ້ວກໍຍາວນະ. ເອີ ເຫຼັກຂະຫຍະຢູ່ນີ້ ແຕ່ເຫຼັກ ເຫຼັກຫຼາຍ. ໂອ້ ເທິງກຸບ ເທິງເຫຼັກຕະປູ 10. ໄດ້ກໍເຫຼັກໝົດ. ເຫຼັກຕະປູກຸບ ເຫຼັກຕະປູກຸບ ເຫຼັກແປດ ເຫຼັກ 10 ມີເບິດ. ເຫຼັກຈຸ ເຫຼັກອັນຫົກ ເຫຼັກແປດ ມີໝົດຄູ່ເຫຼັກນັ້ນ. ໄມ້ເປັນຕອກຜ່າ ອາຈາດໃສ່ ຕອກຜ່າມາແລ້ວນີ້ ເຈາະເສັ້ນນີ້ເດ້. ຖິ້ມເຂົ້າໃນພຸ້ນແຫຼະ ຢ້ານລົດໄຖຖອຍມາແຖວນີ້. ໂອ້ ເຫຼັກຕະປູ ມັກຫຼາຍໆ ເຫຼັກ 10 ຫຼືເຫຼັກ 12 ນີ້ໃຫຍ່ ນີ້ ຊິເອົາອອກກ່ອນ ເອົາອອກບໍ່ໄດ້ ມັນຍາກ. ງັດບໍ່ໄດ້ ຄ້ອນພັດ ແມ່ນກິນເນາະ ແມ່ນກິນແລ້ວມັນ ຄ້ອນພັດບໍ່ອັນນັ້ນຊັ້ນເນາະ ຄ້ອນພັດໄມ້ບາງໆ ເຮົາຢຽບໄປທາງນີ້ງັດເລີຍ. ເຫຼັກ 10 ນະ ເຫຼັກ 10 ເຫຼັກບັກຍາວໆ. ເຮົາຈະຕັດດອກນີ້ ເບິ່ງຫວ່າງມັນບໍ່ມີເຫຼັກຕະປູແລ້ວ ຈັ່ງບໍ່ເສຍຂວານ ຕັດລະເບິດ ລະພາດໃສ່ເບິດແຮງ. ເອີ ຕັດດອກນີ້ລະ ໝົດແລ້ວ. ຂະໜາດຫຼີກກໍຍັງຖືກ. ເຮັດເປັນສາມທ່ອນ. ໂອ້ ມັນຄືເຫຼັກເຮົາ. ແມ່ນເຖົ້າຄຳນີ້ເພິ່ນກອງແລ້ວບໍ່ທາງລຸ່ມ ເພິ່ນຖົມແລ້ວບໍ່ເນາະ ຖານເພິ່ນ ບໍ່ໄດ້ຍ່າງໄປເບິ່ງ. ໃຫ້ພໍ່ເຖົ້າຕັດຄືນກ່ອນ. ຂາດແລ້ວບໍ່? ຍ່າງມາເບິ່ງເຕົາຖ່ານທາງພີ້ກ່ອນ ຍ່າງມາຫາແມ່ເຖົ້າກ່ອນ ຈັກເຮັດຫຍັງກິນ. ສະບາຍດີເດີແມ່ເຖົ້າເດີ. ສະບາຍດີ. ເຮັດຫຍັງກິນນະ? ໂອ້ຍ ເຮັດຕົ້ມປານະ. ຕົ້ມປາ. ປາສອງໂຕ. ຕົ້ມໄວ້ກິນເພນ ຫຼືກິນແລງ? ຕົ້ມກິນແລງໄດ ໋. ໂອ້ ເຮັດກິນແລງແລ້ວ. ເຮັດກິນແລງໄດ ໋. ກິນເຂົ້າເພນກັບຫຍັງຊະ? ແກງຫອຍນະ. ແກງຫອຍ. ແກງຫອຍ. ວ່າຫອຍຕ້ອງຂົ້ວເຊົ້ານີ້ບໍ່? ເອີ ຂົ້ວເຊົ້ານີ້ ແກງໃສ່ຂີ້ເຫຼັກ. ເຕົ້າ ອ້ອມຫອຍໃສ່ຂີ້ເຫຼັກ ຕົ້ມປາຕໍ່ບາດນີ້. ຕົ້ມປາຕໍ່ບາດ. ປາມັນລົງໄປເບິ່ງພ້ອມກັບເຂົາເອື້ອຍແຫຼມຫັ້ນ ມັນຕົ້ມໄວ້ກິນພຸ້ນ. ຕົ້ມໜຶ້ງໄວ້ກິນມື້ແລງ. ມັນກໍເຫັນຫຼາຍໂຕ ອີຕານະ ຈະໄດ້ເຫັນ ຈະໄດ້ເຫັນ ອີຕາຈະໄດ້ເຫັນ ຈະໄດ້ເຫັນເລີຍ. ເອີ ລຸງໄຫຼ ລາວ ໂອ້ຍ ລາວຊຽນລາວແຫຼະ ລາວເອົາຕະຫຼອດ. ເອົາຕະຫຼອດອີ່ຫຼີ. ແມ່ນ ບ່ອນລາວຫານະຫັ້ນ ມາເອົາຕະຫຼອດ. ຫາໂທລະທັດ ສະຢູ່ ມັນກໍໄດ້ສະບໍ່ ສະຍາມໃດ ໄດ້ຍາມນັ້ນແຫຼະລາວ. ໄດ້ຍາມນັ້ນ. ໂອ້ ນ້ຳຈາກເທິງມັນຊິເຄາະຢູ່ໄດ້ ມັນໄມ່ລົງເດ້ ມັນກະວອກກະແວກ ມັນນັ້ນໄຜມີເຮັດ. ເຈົ້າມີເຕັມບໍ່ ມີເດີ ມີເດີ ແດງວົມວານນີ້ຍັງໄດ້ ໄປກະລົງໄປໃຫ້ເຈົ້າ. ຖົມແລ້ວບໍ່ຖ່ານເຈົ້ານະ? ໃສ່ໃນໄມ້ພໍ ໄມ້ຖ່ານນະພໍ. ມັນອອກມາວ່າຄຸງໄປແຕ່ ຄຸງໄປແຕ່ຫາວານນີ້ ນາແຄມນະ ຈະໄດ້ໄປ ເອົາໄວ້ແຊມ. ບໍ່ແຊມນະ ມັນກອງມັນມີພໍ ກອງຕື່ມບໍ່ພໍ. ໄດ້ຈັກລົດແລ້ວຊະ? ຫາກໍໄດ້ເທາະ ຫາວານນີ້ນະ ອີ່ນາໄປຢ້ຳ ອີ່ຫາກັບອີ່ນາ ມັນຈະຖ້າແກ່ມາ. ຄັນໄດ້ແກ່ ຈະເພີ່ມແກ່ ເພີ່ມໄປແກ່ກໍດີໃຈລະ ແຕ່ກໍແກ່ຍັງເພີ່ມ ເວົ້າຄັນນີ້ເອີຍ ເຮີ້ຍ ເຮັດໄປແກ່ ເຮີ້ຍ ຈັກເປັນໄປບໍ່ ເວລາເຮີ້ຍນັ້ນ. ໂອ້ ຢູ່ພຸ້ນ ພຸ້ນ ຢູ່ດິນໃໝ່ພຸ້ນ ດິນໃໝ່ພຸ້ນນະ ຫາວ່າ ເພິ່ນບໍ່ຫາຕື່ມມື້ນັ້ນ ໄດ້ຮອດລົດແລ້ວບໍ່? ຮອດກໍໄດ້ ໂອ້ ຮອດແລ້ວ ຊິໄປຊິມາໃຫ້ເຂົາແກ້ມື້ນີ້ ຮອດລົດແລ້ວ. ເພິ່ນຍັງຖ້າວ່າຊິເຮັດຕູບນຳກັນ ເພິ່ນກໍເລີຍບໍ່ໄດ້ໄປ ຢາກວ່າ. ແມ່ເຖົ້າລາວກໍຊິຕົ້ມປາໄວ້ກິນແລງ ຍ່າງລົງມາເບິ່ງເຕົາຖ່ານປ້ານາງທາງລຸ່ມພີ້. ຈວດເບິດແລ້ວ ໄໝ້ມາຊິໄດ້ເຄິ່ງໜຶ່ງແລ້ວ ຍຸບມາແລ້ວພຸ້ນ. ໂດຍສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ເປັນຈັ່ງໃດກໍຝາກຮັບຊົມໃຫ້ແດ່ເດີພີ່ນ້ອງ, ຝາກເປັນກຳລັງໃຈໃຫ້ບ່າວເກັ່ງແດ່ເດີ. ສຳລັບຄລິບນີ້ ບ່າວເກັ່ງກໍຊິຂໍກ່າວຄຳວ່າສະບາຍດີເດີ.